ອາຈານຕິງລີບໍ່ນິ່ງນອນໃຈ ຫຼັງຈາກທີ່ໄດ້ຍິນຂ່າວຄາວວ່າຍິງສາວຊາວລາວເສຍຊີວິດຢູ່ເຫດໄຟໄໝ້ຜັບດັງເຂດລາດພ້າວ, ພ້ອມທີ່ຈະຕິດຕໍ່ຫາຍາດຕິພີ່ນ້ອງຢູ່ຝັ່ງລາວໃຫ້ມາຮັບເອົາຢູ່ທີ່ດ່ານ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວດີໆ ທີ່ກ່ຽວຂ້ອງກັບເຫດໄຟໄໝ້ເຂດລາດພ້າວ ກທມ ປະເທດໄທ ທີ່ເກີດຂຶ້ນມື້ຄືນນີ້ຕອນທ່ຽງຄືນນັ້ນເອງເນາະທ່ານຜູ້ຊົມ. ນອກຈາກຈະມີຄົນໄທເນາະ ໄດ້ສູນເສຍໄປຫຼາຍລາຍ ແລ້ວກໍຍັງມີຄົນລາວອີກຕື່ມ. ລ່າສຸດນີ້ຄົນລາວນີ້ໜ້າຈະສອງຄົນແລ້ວໄດ້ຮັບຜົນກະທົບ. ຄົນໜຶ່ງນັ້ນກໍຄືເສຍຊີວິດຢູ່ຈຸດເກີດເຫດ. ຄົນທີສອງປັດຈຸບັນນີ້ຊື່ວ່າອຸ້ຍ ກຳລັງນອນປິ່ນປົວຢູ່ທີ່ໂຮງພະຍາບານແຫ່ງໜຶ່ງນັ້ນເອງ. ເຊິ່ງຫຼັງຈາກເຫດການທີ່ເກີດຂຶ້ນແລ້ວ, ທາງອາຈານຕິງລີກໍບໍ່ໄດ້ນິ່ງນອນໃຈ, ໄດ້ຕິດຕາມຂ່າວຄາວເລື່ອງລາວເປັນປະຈຳ ແລະ ຮູ້ວ່າມີຄົນລາວຢູ່ໃນຫັ້ນພ້ອມທີ່ເກີດເຫດ. ທາງປໍເຕັກຕຶງເພິ່ນກໍໄດ້ຕິດຕໍ່ປະສານງານມາຫາທາງອາຈານເກັ່ງກາດ ເພື່ອຢາກໃຫ້ຊ່ວຍປະສານງານຫາພໍ່ໆແມ່ໆຄົນລາວຜູ້ທີ່ຢູ່ໃນຈຸດເກີດເຫດນັ້ນ, ຜູ້ທີ່ເກີດອຸບັດຕິເຫດນັ້ນ ທ່ານຜູ້ຊົມເອີຍ. ເຊິ່ງບໍ່ມີຜູ້ໃດດີໄປກັບອາຈານຕິງລີແລ້ວ ເລື່ອງລາວກ່ຽວຂ້ອງກັບປະເທດລາວ, ກໍເລີຍຕິດຕໍ່ຫາທາງອາຈານ. ໄດ້ຮັບການຕິດຕໍ່ແລ້ວກໍຕົກລົງປົງໃຈທັນທີ, ໂພສເຄື່ອນໄຫວເປັນໄລຍະໄລຍະ. ນີ້ ເມື່ອ 2 ຊົ່ວໂມງ ອາຈານຕິງລີນີ້ອອກມາບອກວ່າ ກຽມຊ່ວຍເຫຼືອປາຍທາງສົບຄົນລາວກັບຄືນສູ່ພູມິລຳເນົາເບື້ອງຕົ້ນ. ພີ່ໜ້ອຍ ວ່າຊັ້ນເດ ອ້າຍໜ້ອຍ ປໍເຕັກຕຶງ ປະສານງານສົ່ງຂໍ້ມູນມາໃຫ້ແລ້ວ ເພື່ອໃຫ້ຊ່ວຍຕິດຕໍ່ຍາດພີ່ນ້ອງທາງ ສປປ ລາວ ທີ່ຮູ້ຈັກຍາດຕິດຕໍ່ມາເດີຄັບ ວ່າຊັ້ນເດ. ກໍຄືຄົນຄົນນີ້ນີ້ຢູ່ທາງສະຫວັນນະເຂດເດີທຸກຄົນ. ແລ້ວຕໍ່ມາບໍ່ອີກເທົ່າໃດເນາະ ອາຈານຕິງລີກໍໂພສອີກວ່າ ຢືນຢັນເຄສນາງອຸ້ຍ ວ່າຊັ້ນເດ. ຄົນລາວຍັງຮັກສາຕົວທີ່ໂຮງພະຍາບານ. ນັ້ນໝາຍຄວາມວ່າຄົນລາວເຮົາມີສອງຄົນ, ຄົນໜຶ່ງກໍຄືກາຍເປັນສີດຳໄປແລ້ວ, ຄົນໜຶ່ງກໍຄືຍັງຢູ່ໃນອັນນັ້ນຢູ່ເນາະ, ຍັງນອນໂຮງພະຍາບານຢູ່ເດີທຸກຄົນ. ແລະກະຕໍ່ມາອາຈານຕິງລີກໍໂພສເຄື່ອນໄຫວອີກຕື່ມແລ້ວທຸກຄົນ ກ່ຽວຂ້ອງກັບເລື່ອງນີ້ລະ. ເນຍ ອີກເຄສສີດຳ ຄົນລາວເພດຍິງ ລົບກວນຍາດທັກແຊັດມາຫາເດີວ່າຊັ້ນ, ເອົາພາບມາປຽບທຽບອັກກະລັກແດ່ເດີວ່າຊັ້ນເດທຸກຄົນ. ຫຼັງຈາກນັ້ນກໍມີອີກໂພສໜຶ່ງຕື່ມ ກໍຄືມື້ນີ້ນີ້ອາຈານນີ້ຕິດຕາມເລື່ອງລາວຂໍ້ມູນຂ່າວສານໂຕນີ້ແບບລັວໆເລີຍແຫຼະທຸກຄົນເອີຍ. ໂອ້ໂຫ ກໍດີເດ້. ນີ້ ລ່າສຸດນີ້ກະ ມູນລະນິທິປໍເຕັກຕຶງ ມີສັກກະຍະພາບເປັນອັນດັບໜຶ່ງຂອງປະເທດໄທ, ສາມາດດຳເນີນການເຄື່ອນຍ້າຍຜູ້ເສຍຊີວິດສົ່ງກັບພູມິລຳເນົາໄດ້ເຕັມປະສິດທິພາບ. ຫຼັງຈົບຂະບວນການທາງນິຕິເວດ, ມູນລະນິທິປໍເຕັກຕຶງ ພ້ອມຊ່ວຍເຫຼືອເຕັມທີ່ ສົ່ງເຖິງໜ້າດ່ານ ແລະ ຈະປະສານກູ້ໄພຝັ່ງລາວມາຮັບຊ່ວງຕໍ່. ໂອ້ຍ ນີ້ ນັ້ນສະແດງວ່າທ່ານຜູ້ຊົມ, ທຳອິດຂ້ອຍກໍຄິດວ່າເຫດການເກີດຂຶ້ນຄັ້ງນີ້ນີ້ຈະມີເມດຕາທຳເຂົ້າໄປຊ່ວຍ, ແຕ່ວ່າບັງເອີນວ່າມີກູ້ໄພໃຫຍ່ລະດັບປະເທດຢູ່ທີ່ນັ້ນແລ້ວ, ທາງອາຈານຕິງລີກໍໄດ້ໃຫ້ກຳລັງໃຈ ແລະ ຕິດຕາມການເຄື່ອນໄຫວຂອງກູ້ໄພຕະຫຼອດ. ຄັນຖ້າກໍລະນີວ່າທາງປໍເຕັກຕຶງຕ້ອງການໃຫ້ຊ່ວຍ, ທີມເມດຕາທຳຂອງອາຈານກໍຄົງຈະໄປແນ່ນອນ. ແຕ່ວ່າອັນນີ້ເຂົາເຈົ້າເຮັດລ່ອນໜ້າທີ່ແລ້ວ, ແຕ່ອາຈານຕິງລີກໍຍັງບໍ່ໄດ້ນິ່ງນອນໃຈທ່ານຜູ້ຊົມ, ດ້ວຍຄວາມວ່າມີຄົນລາວຂອງພວກເຮົາປະສົບໄພຢູ່ໃນຫັ້ນພ້ອມ. ເພາະສະນັ້ນອາຈານຈຶ່ງຈະເປັນອີກກຳລັງແຮງໜຶ່ງທີ່ຈະປະສານຫາກູ້ໄພຝັ່ງລາວ, ປະສານຫາພີ່ຫານ້ອງຜູ້ທີ່ສູນເສຍນັ້ນ, ໄດ້ເອົາຮູບພາບມາຢັ້ງຢືນເນາະ, ເຂົາເອີ້ນວ່າມາແທກໃຫ້ເປັນເອກະລັກວ່າແມ່ນລູກແມ່ນຫຼານ ແມ່ນລູກຂອງເຈົ້າແທ້ບໍ່. ຖ້າແມ່ນແທ້ມາຢືນຢັນແລ້ວ, ເຂົາເຈົ້າກໍຈະນຳສົ່ງມາເຖິງໜ້າດ່ານເລີຍ. ຜູ້ໜຶ່ງທີ່ຢືນຢັນແນ່ນອນແລ້ວ ກາຍເປັນສີດຳແລ້ວ ກໍຄືຢູ່ທາງສະຫວັນນະເຂດ. ອີກຄົນໜຶ່ງກໍຢືນຢັນແລ້ວ ປອດໄພ, ແຕ່ຕ້ອງໄດ້ນອນຢູ່ທາງໂຮງພະຍາບານກ່ອນ. ດຽວນີ້ກໍເອີ້ນວ່າ ຄັນຊິວ່າປອດໄພມັນກໍບໍ່ແມ່ນເດ້ທ່ານຜູ້ຊົມ, ເຫັນເອົາຜ້າພັນໜ້າພັນຕາ ໜ້າຈະໃສ່ອົກຊີຢູ່ລະ ຊື່ວ່າອຸ້ຍຫັ້ນນະ. ອັນນີ້ກໍຄືເຫດການລ່າສຸດເນາະ, ຂໍ້ມູນອັບເດດລ່າສຸດກ່ຽວຂ້ອງກັບຄົນລາວຂອງພວກເຮົາທີ່ໄປປະສົບໄພເຫດໄຟໄໝ້ຜັບດັງ ຫຼືວ່າໂຮງເບຍດັງເຂດລາດພ້າວ ກທມ ຂອງປະເທດໄທ. ເຫັນແບບນີ້ແລ້ວ ໃນຖານະທີ່ເປັນຄົນລາວ ຂ້ອຍກໍຮູ້ສຶກດີອົກດີໃຈ ທີ່ມີອາຈານຕິງລີນີ້ເປັນກະບອກສຽງທີ່ສຳຄັນ, ເປັນດ່ານໜ້າທີ່ສຳຄັນ, ກາຍເປັນໂຕສານເຊື່ອມສຳຄັນລະຫວ່າງຝັ່ງໄທ ແລະກະຝັ່ງລາວເນາະ. ລາວມີຂໍ້ມູນຂ່າວສານອັນໃດກະແຈ້ງໃຫ້ອາຈານຕິງລີ, ທາງຝັ່ງໄທມີຂໍ້ມູນຂ່າວສານອັນໃດທີ່ກ່ຽວຂ້ອງກັບລາວກະແຈ້ງມາຍັງອາຈານຕິງລີ, ຄືປະສານກັບໄປກັບມາ ກາຍເປັນຂົວຕໍ່ທີ່ສຳຄັນ ເຮັດໃຫ້ຄົນລາວຂອງພວກເຮົານີ້ນະ ຄັນກໍລະນີບໍ່ມີອາຈານຕິງລີນີ້ ຊິຕິດຕໍ່ຫາໃຜນີ້? ຄັນຕິດຕໍ່ຫາທາງກູ້ໄພລາວ, ກູ້ໄພລາວກໍຍັງບໍ່ກວ້າງຂວາງທີ່ຈະໄປຮູ້ຈັກເບີປະສານງານຈາກປໍເຕັກຕຶງຢູ່ທາງກຸງເທບກຸງໄທພຸ້ນໃດ໋ ທ່ານຜູ້ຊົມເອີຍ. ຍັງດີທີ່ມີອາຈານຕິງລີ ຈຶ່ງເຮັດໃຫ້ຍາດຕິພີ່ນ້ອງຂອງຜູ້ທີ່ປະສົບໄພນັ້ນ ໄດ້ຮັບໄດ້ຮູ້ຂໍ້ມູນຂ່າວສານ ແລະ ຈະໄດ້ພົບລູກເຕົ້າເຫຼົ່າກາຂອງຕົນເອງທີ່ປະສົບເຫດໄວໆນີ້ ທ່ານຜູ້ຊົມເອີຍ. ເຖິງແມ່ນວ່າອາດຈະບໍ່ມີຊີວິດກັບຢ້າວກັບເຮືອນ ແຕ່ຢ່າງໜ້ອຍໆເນາະ ກໍຍັງມີຮ່າງກັບຄືນມາບຳເພັນກຸສົນຢູ່ເຮືອນຕົນເອງ. ອັນນີ້ກໍເຫດທີ່ມັນເກີດຂຶ້ນມື້ວານນີ້ເປັນເຫດລະທຶກຂວັນ ເຊິ່ງບໍ່ມີຜູ້ໃດຢາກໃຫ້ມັນເກີດແບບນີ້ ແລະ ກໍບໍ່ມີຜູ້ໃດຄິດ ບໍ່ມີຜູ້ໃດຝັນ. ເຫດການປະຫວັດສາດມັນຈະຊ້ຳຮອຍໃໝ່. ເມື່ອກ່ອນເຄີຍໄດ້ຍິນແຕ່ວ່າຊານຕິກ້າຜັບ ຊານຕິກ້າຜັບ. ຂ້ອຍກໍບໍ່ເຄີຍເຫັນພາບບັນຍາກາດນັ້ນ, ເຄີຍໄດ້ຍິນເຂົາເລົ່າຂານກັນມາ. ແຕ່ວ່າມາມື້ວານນີ້ນະ ເກີດເຫດແບບດຽວກັນອີກ, ໄຟໄໝ້ຄືກັນອີກ. ກໍໄດ້ຫວັງພຽງແຕ່ວ່າຄົນລາວຂອງພວກເຮົາກໍຊິມີແຕ່ສອງຄົນນັ້ນທີ່ປະສົບໄພນຳກັນ. ກໍຫວັງວ່າຈະບໍ່ໄດ້ຍິນຂ່າວອີກວ່າມີຄົນລາວເທົ່ານັ້ນເທົ່ານີ້ຄົນເພີ່ມຂຶ້ນ ເພີ່ມຂຶ້ນເດ້ທ່ານຜູ້ຊົມເອີຍ. ເອົ້າ ຍາດຕິພີ່ນ້ອງຂອງຜູ້ທີ່ສູນເສຍໄປ ກໍຂໍສະແດງຄວາມເສຍອົກເສຍໃຈນຳກໍແລ້ວກັນເດີ ຊິຂໍແບ່ງເບົາພາລະທຸກສຸກດິບນຳຄອບຄົວຜູ້ທີ່ເກີດເຫດກໍແລ້ວກັນ. ສຳລັບນ້ອງອຸ້ຍກໍຂໍໃຫ້ຫາຍດີໄວໆ ໃຫ້ກັບຄືນມາສູ່ອ້ອມອົກອ້ອມກອດຂອງພໍ່ຂອງແມ່ຢູ່ທາງຝັ່ງລາວພີ້ກໍແລ້ວກັນເດີ. ຜູ້ໃດຈະໄປຫຼິ້ນໄປທ່ຽວທາງໃດກໍຢ່າ ຂໍໃຫ້ລະມັດລະວັງ. ໄປແລ້ວຄັນມຶນຄັນເມົາແລ້ວກໍຂໍໃຫ້ກັບຢ້າວກັບເຮືອນ ບໍ່ຕ້ອງໄປໂລດໜ້າໂລດໃນ. ມັນກໍບໍ່ແນ່ໄດ້ ມັນຊິເກີດອີ່ຫຍັງຂຶ້ນມາ. ສິ່ງທີ່ບໍ່ຄາດຄິດບໍ່ຄາດຝັນ ມັນກໍຍັງເກີດຂຶ້ນໄດ້. ເພາະສະນັ້ນລະມັດລະວັງເອົາໄວ້ໃຫ້ດີກໍແລ້ວກັນ. ສຳລັບຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.